ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວແອກໍຊິໄດ້ໄປປູກມັນ ເພາະວ່າທາງໄທບ້ານເພິ່ນຮັບບ່າວແອໄປປູກມັນຊ່ອຍ ບ່າວແອກໍເລີຍໄດ້ໄປປູກມັນຊ່ອຍເພິ່ນ. ນີ້ກໍກຳລັງເດີນທາງໄປເນາະ. ນີ້ກໍຄືທາງໄປສວນຂອງເພິ່ນເນາະ. ສວນເພິ່ນກໍຖືວ່າຢູ່ໄກເຕີບພີ່ນ້ອງ. ບ່າວແອກຳລັງເດີນທາງໄປຊ່ວຍເພິ່ນປູກມັນ. ມາເດີພີ່ນ້ອງ ມາເບິ່ງນຳກັນເດີພີ່ນ້ອງເດີ. ນີ້ກໍຄືວິວບ້ານຂອງບ່າວແອເນາະ ເປັນປ່າ ເປັນບ້ານນອກຂອກນາ ເຂດຊົນນະບົດຂອງ ສປປ ລາວ ພີ່ນ້ອງເອີຍ. ນີ້ກໍຄືສວນກາເຟພີ່ນ້ອງ ໄທບ້ານເພິ່ນປູກສວນກາເຟ ປູກກາເຟ ປູກມັນເປັນຫຼັກພີ່ນ້ອງ ແລ້ວກໍເຮັດນາເນາະ. ມາຮອດສວນນະພີ່ນ້ອງ ມາເຫັນປ້າເພິ່ນປູກ ຂຸດຂຸມປູກກາເຟພີ່ນ້ອງ. ນີ້ສວນມັນພີ່ນ້ອງ ເຂົາເຈົ້າຈະປູກມັນພ້ອມກັບກາເຟນຳເດີພີ່ນ້ອງເດີ ເປັນຫຼັກ. ແຮະ ໃສວ່າບໍ່ໄດ້ໄປ ຫາກວ່າບໍ່ໄດ້ໄປເຮັດ. ຂ້ອຍໄປຫັ້ນ ຂ້ອຍມາແວະເບິ່ງ. ຄືບໍ່ໃສ່ຈົກເອົາ ໃສ່ສຽມເອົາ. ນີ້ພີ່ນ້ອງ ຂຸມກາເຟພີ່ນ້ອງ ເຫັນບໍ່? ເພິ່ນມາປົດ ຂຸດຂຸມປູກກາເຟ ສັບໃສ່ລະຫວ່າງມັນພີ່ນ້ອງ. ເລິກຈັກແມັດ? ແມັດ ບໍ່ເຖິງແມັດ. ເລິກເທົ່າໃດ? 40 50 50 60 60. ເຫັນບໍ່ ເຂົ້າໄປທາງນີ້? ເຂົ້າໄປດົນລະ? ຫຼາຍຄົນຢູ່ບໍ່? ເຕັມລົດ. ໄປກ່ອນ. ກຳລັງເດີນທາງໄປເດີພີ່ນ້ອງເດີ. ນີ້ກໍຄືທາງໄປສວນເຂົາເຈົ້າເນາະພີ່ນ້ອງເນາະ. ຈັ່ງໃດກໍເປັນກຳລັງຈິດກຳລັງໃຈໃຫ້ບ່າວແອແດ່ເດີພີ່ນ້ອງ. ຂໍຂອບຄຸນຫຼາຍໆ ພີ່ນ້ອງທີ່ວ່າຕິດຕາມບ່າວແອ ແລະ ໃຫ້ກຳລັງໃຈບ່າວແອມາຕະຫຼອດ ອຸ້ມຊູຊ່ວຍເຫຼືອບ່າວແອເນາະ. ຂໍຂອບຄຸນຂອບໃຈຫຼາຍໆເດີ ຂອບຄຸນມາກໆ. ທາງນີ້ກໍສວນກາເຟພີ່ນ້ອງ. ບັດມື້ໃດບ່າວແອຂຸດ ບ່າວແອຊິຣີວິວໃຫ້ເບິ່ງພີ່ນ້ອງເນາະ. ມາຮອດຫ້ວຍແລ້ວພີ່ນ້ອງ ຫ້ວຍນ້ຳລຳທານ. ຫ້ວຍເສັ້ນນີ້ກໍຄືວ່າຫ້ວຍທີ່ວ່າບ່າວແອໃຊ້ທຳການຜະລິດນະພີ່ນ້ອງ ເຮັດຝາຍລະບາຍນ້ຳເຂົ້ານາພີ່ນ້ອງ. ທາງນີ້ກໍຄືວ່າຝາຍຂອງບ່າວແອເນາະພີ່ນ້ອງເນາະ ທີ່ວ່າໄດ້ຕັນເຂົ້ານາ. ຫ້ວຍນີ້ຊື່ວ່າຫ້ວຍວີເດີພີ່ນ້ອງເດີ ຢູ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ. ໄຫຼຜ່ານມາທາງຫຼັງບ້ານ ແລ້ວກໍຜ່ານທາງດິນຂອງບ່າວແອ ດິນນາຂອງບ່າວແອເນາະ. ນີ້ກໍສວນຄົວຂອງເຂົາເຈົ້າພີ່ນ້ອງ ເຂົາເຈົ້າຈະປູກພືດຜັກຫຼາຍໆຊະນິດເນາະ ເປັນຕົ້ນຜັກອີ່ຄູບໍ ໝາກເຜັດ ຜັກກາດ ພີ່ນ້ອງ. ບໍ່ເຫັນປູເຫັນປາພີ່ນ້ອງເອີຍ ປານີ້ ປູປານີ້ກໍຈັກໄປຢູ່ໃສເບິດພີ່ນ້ອງ. ໝາກແຂ້ງພີ່ນ້ອງ ແຕ່ວ່າພາສາຂອງທາງເພື່ອນບ້ານ ພາສາໄທ ຈັກເຂົາເອີ້ນໝາກສັງພີ່ນ້ອງ. ອັນນີ້ຄືກົກໝາກແຂ້ງເນາະ ພາສາລາວເອີ້ນວ່າກົກໝາກແຂ້ງ. ຢູ່ຕາມໄຮ່ນາຮົ້ວສວນນີ້ຈະຫຼາຍພີ່ນ້ອງ. ຫຼັງຈາກທີ່ວ່າຜ່ານສວນກາເຟ ສວນມັນສຳປະຫຼັງ ຜ່ານຫ້ວຍຮ່ອງ ສາຍນ້ຳລຳທານ ແລ້ວກໍມາຮອດໄຮ່ນາຕາກ້າຂອງເຂົາເຈົ້າພີ່ນ້ອງເອີຍ. ແຕ່ວ່າຊ່ວງໄລຍະນີ້ມັນກໍເປັນລະດູຝົນ ແຕ່ວ່າມັນບໍ່ທັນໄດ້ຕົກກ້າເນາະ ມັນບໍ່ທັນຮອດຍາມພີ່ນ້ອງ ຍັງເປັນນາເປົ່າວ່າງຢູ່ພີ່ນ້ອງ. ໄຮ່ນາຮົ້ວສວນ ກໍເປັນເວລາຢູ່ປະມານ 7 ໂມງພີ່ນ້ອງ ເພື່ອຮອດສວນພຸ້ນກໍປະມານຢູ່ 8 ໂມງພີ່ນ້ອງ ເພາະວ່າມັນກໍໄກເຕີບພີ່ນ້ອງ. ຢູ່ບ້ານດຽວບໍ່ຊ່ວຍເຫຼືອກັນກໍບໍ່ໄດ້ພີ່ນ້ອງ ໝູ່ມາຫາກໍໄປຊ່ວຍ ຢ້ານວ່າຍາມເຮົາຂັດຈົນ ເຮົາກໍຢາກຫາໝູ່ພີ່ນ້ອງເອີຍ ຕ້ອງສາມັກຄີຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງ. ເປັນກຳລັງໃຈໃຫ້ບ່າວແອແດ່ເດີພີ່ນ້ອງເດີ ເພື່ອຜ່ານຜ່າອຸປະສັກໄປນຳກັນເນາະພີ່ນ້ອງເນາະ. ຊ່ວຍຊັບພອດບ່າວແອແດ່ເດີ. ໄປແມ່ ໄປແມ່. ປູກມັນກັບປູກກ້ວຍນຳເນາະພີ່ນ້ອງ. ອາຊີບຫຼັກໆຂອງໄທບ້ານບ່າວແອນີ້ ປະຊາຊົນບ້ານບ່າວແອນີ້ ກໍຈະແມ່ນເປັນປູກມັນສຳປະຫຼັງ ແລ້ວກໍເຮັດນາ ປູກກາເຟ ແລະ ບາງເຈົ້າກໍເຂົາເຈົ້າຈະປູກກ້ວຍສັບໃສ່ນຳເນາະພີ່ນ້ອງເນາະ. ອີກບໍ່ດົນກໍຊິຮອດເນາະພີ່ນ້ອງ ສວນທີ່ວ່າບ່າວແອທີ່ຈະໄດ້ໄປປູກມັນຊ່ອຍພີ່ນ້ອງເພື່ອນບ້ານເນາະ. ສວນນີ້ປູກແລ້ວພີ່ນ້ອງ ປູກມັນໄວ້ແລ້ວພີ່ນ້ອງເອີຍ. ມານີ້ກໍຄິດວ່າຊິພໍ້ກະປ້ອມພີ່ນ້ອງ ກະປ້ອມກໍບໍ່ມີພີ່ນ້ອງ ຮອຍຕາມຫຼັກພີ່ນ້ອງເອີຍ ຫຼັກຮົ້ວນີ້ ບໍ່ທັນເຫັນກະປ້ອມພີ່ນ້ອງ. ຄັນວ່າເຫັນນະ ເພື່ອບ່າວແອຊິຣີວິວໃຫ້ເບິ່ງ ຫຼືວ່າຖ່າຍໃຫ້ເບິ່ງພີ່ນ້ອງ ແຕ່ວ່າຊິຈັບຊິເອົານີ້ບໍ່ໄດ້ພີ່ນ້ອງ ບ່າວແອບໍ່ໄດ້ຖືໄມ້ຄ້ອງມານຳ. ຄັນຖືໄມ້ຄ້ອງນີ້ຄືຊິໄດ້ຢູ່ພີ່ນ້ອງ ແຕ່ວ່າບໍ່ເຫັນກະປ້ອມນີ້ກໍຈັກໄປຢູ່ໃສເບິດພີ່ນ້ອງ ຫຼືວ່າບ່າວແອມາບໍ່ທັນບໍ່ ມາສວຍໂພດບໍ່. ກະປ້ອມພີ່ນ້ອງ ກະປ້ອມ ເຫັນແລ້ວພີ່ນ້ອງ ກະປ້ອມ. ນີ້ພີ່ນ້ອງ ເຫັນບໍ່ພີ່ນ້ອງ ເຫັນແຕ່ຫົວມັນພີ່ນ້ອງເອີຍ. ເອົາບໍ່ໄດ້ພີ່ນ້ອງ ເອົາບໍ່ໄດ້ ຊິຈັບເອົາໄດ້ບໍ່ນີ້? ກະປ້ອມພີ່ນ້ອງ ເຫັນແລ້ວ ເຫັນແລ້ວ. ອັນນີ້ພີ່ນ້ອງ ກະປ້ອມ ເຫັນບໍ່ ກະປ້ອມພີ່ນ້ອງ. ບໍ່ໄດ້ເອົາ ບໍ່ໄດ້ ບໍ່ໄດ້ເອົາໄມ້ຄ້ອງມາພີ່ນ້ອງ. ຈັກຊິເຮັດແນວໃດພີ່ນ້ອງ ຈຶ່ງຊິໄດ້ນີ້. ເບິ່ງ ບ່າວແອຊິລອງຈັບເບິ່ງພີ່ນ້ອງ ຈັກຊິໄດ້ຈັກບໍ່ເດີ. ໄປແລ້ວພີ່ນ້ອງ ໄປແລ້ວ ລົງແລ້ວ. ມັນຟັງບ່າວແອຖິ້ວພີ່ນ້ອງ ມັນບໍ່ໄປ ມັນຟັງບ່າວແອຖິ້ວ. ບ່າວແອຊິລອງຈັບເບິ່ງເດີພີ່ນ້ອງເດີ. ຈັບບໍ່ໄດ້ຊ້ຳພີ່ນ້ອງເອີຍ ເສຍດາຍເດ້ພີ່ນ້ອງ ຈັບມັນບໍ່ໄດ້ພີ່ນ້ອງ ມັນແຮ່ພີ່ນ້ອງ. ຄັນເອົາໄມ້ຄ້ອງມານີ້ ບ່າວແອໄດ້ລະພີ່ນ້ອງເອີຍ ກະປ້ອມນະ. ຍ່າງມາປານນີ້ຈຶ່ງເຫັນກະປ້ອມໂຕດຽວພີ່ນ້ອງ ແຕ່ວ່າຄັນໄປໄກກໍຄືຊິໄດ້ຫຼາຍຢູ່ພີ່ນ້ອງເອີຍ. ແຕ່ວ່າມັນບໍ່ໄດ້ກະປ້ອມນີ້ຕິ ບໍ່ໄດ້ຖືໄມ້ຄ້ອງມານຳພີ່ນ້ອງ. ມາຮອດນີ້ບ່າວແອກໍມາໃກ້ຊິຮອດແລ້ວເນາະພີ່ນ້ອງເນາະ ສວນທີ່ວ່າບ່າວແອທີ່ໄປປູກມັນຊ່ອຍເຂົາເຈົ້າ ເຫັນບໍ່? ສວນທີ່ວ່າໂຕແດງໆຫັ້ນ ທີ່ວ່າໝູ່ບຸກເບີກແລ້ວຫັ້ນ ສວນໂຕນັ້ນລະພີ່ນ້ອງ ທີ່ວ່າບ່າວແອຊິໄປປູກມັນຊ່ອຍພີ່ນ້ອງເຮົາ ເຫັນບໍ່ພີ່ນ້ອງ? ເຂົາເຈົ້າປູກກ່ອນລະພີ່ນ້ອງ ເຂົາມາຮອດກ່ອນບ່າວແອລະພີ່ນ້ອງ ບ່າວແອກຳລັງມາ ກຳລັງເມື່ອຍ ບ່າວແອກໍນັ່ງເຊົາເມື່ອຍກ່ອນພີ່ນ້ອງ ເພາະວ່າມັນກໍໄກເຕີບເນາະພີ່ນ້ອງເນາະ. ຫາອີສັງ? ໄປຊ້ອນ ແຖວນີ້ບໍ່? ມີຫ້ອງ ນ້ຳຫ້ວຍ ຄົນເຂົາໄປທາງຫ້ວຍ. ເມື່ອຍ ໄປໃສເຈົ້າ? ຫັ້ນໄປປູກມັນເຈົ້ານະ ເຂົາຫາປູກມັນຊ່ອຍ. ເຈົ້າແລ້ວກໍເນາະ. ມາຮອດສວນເຂົາເຈົ້າແລ້ວເດີພີ່ນ້ອງເດີ. ນີ້ແຫຼະສວນບ່າວແອ ທີ່ວ່າບ່າວແອທີ່ໄປປູກມັນຊ່ອຍພີ່ນ້ອງ. ທີມງານມັກມ່ວນ ແນມມາ ແນມມາ ມາຮອດແລ້ວພີ່ນ້ອງ. ນີ້ແຫຼະເຈົ້າຂອງສວນເພິ່ນ ແຕ່ມັນງາມແທ້ໆ. ແຊ່ລຳມັນພີ່ນ້ອງ ເພື່ອປູກ. ໂອ້ ລຳມັນຫຼາຍຂະໜາດ ເຂົາເຈົ້າອອກແລ້ວເນາະພີ່ນ້ອງເນາະ. ພັກຜ່ອນເອົາແຮງກ່ອນໜ້ອຍໜຶ່ງພີ່ນ້ອງ ແລ້ວຈຶ່ງໄປຊ່ອຍ. ເຈົ້າບໍ່ເຮັດຂອງກິນ? ໃຜເຮັດ? ອັນນີ້ບ່າວແອຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ ຊິໄປຊ່ວຍໝູ່ປູກມັນ ເພາະວ່າເຂົາກໍອອກແລ້ວພີ່ນ້ອງ. ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງ FC ທີ່ວ່າຕິດຕາມບ່າວແອ ແລ້ວກໍໃຫ້ກຳລັງໃຈບ່າວແອມາຕະຫຼອດເນາະ. ຂໍໃຫ້ພີ່ນ້ອງ FC ແຕ່ລະຄົນມີສຸຂະພາບເຂັ້ມແຂງ. ຂໍຂອບໃຈເນາະພີ່ນ້ອງເນາະ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ບ່າວແອແດ່ເດີພີ່ນ້ອງເດີ. ຂໍຂອບອົກຂອບໃຈ ຂອບໃຈຫຼາຍໆເດີພີ່ນ້ອງເດີ.